You'll see the light, see the light. You're not alone, so keep fighting the good fight. See the light, see the light. You're not ນີ້ກໍຖືວ່າມາຕໍ່ກັນຢູ່ທີ່ອາຄານຫ້ອງພັກຂອງນັກສຶກສາຕ່າງປະເທດ ເພາະວ່າເຂົາເຈົ້າບໍ່ໃຫ້ຢູ່ຕຶກໃຫຍ່ ວ່ານັກສຶກສາຕ່າງປະເທດບໍ່ຫຼາຍ. ມີທັງໝົດຢູ່ຈັກຫ້ອງມີເດ ນັກສຶກສາ ຫຼືວ່າຈັກຄົນຢູ່ໃນຕຶກ? ໃນກຸ່ມມີ 100 ປາຍ 100 ປາຍຄົນ ແຕ່ວ່າອາດຈະຢູ່ຕຶກອື່ນນຳຫວາ? ຕຶກນີ້ນະ ຢູ່ຕຶກນີ້ໝົດເນາະ. ຮ້ອຍເທົ່າໃດ? 170 170 ຫ້ອງລະສອງ ປະມານ 170 ຄົນເນາະ ໝົດມະຫາໄລ. ເຊິ່ງທັງໝົດມະຫາໄລມີເທົ່າໃດ? ຕຶກດຽວເທົ່ານັ້ນ. ບໍ່ ທັງໝົດມະຫາໄລນັກສຶກສາມີເທົ່າໃດ? ຈັກໝື່ນ? ໂອ້ ອາດຈະເປັນໝື່ນເນາະ. ອັນນີ້ຕຶກນ້ອຍ ຕຶກທາງໃນນີ້ກໍມີອີກ ຕຶກນ້ອຍ. ເຂົາບໍ່ໃຫ້ເຂົ້າເນາະ ກໍບໍ່ໄດ້ແລ້ວເນາະ. ເພິ່ນບໍ່ໃຫ້ເຂົ້າ. ເອົາ ຢູ່ເບື້ອງໃນຫ້ອງມີເດ ຢູ່ຟາກໃດ? ຟາກນັ້ນ ຟາກເບື້ອງນັ້ນເນາະ ກົງກັນຂ້າມກັບຫ້ອງນີ້. ໂອ້ ກົງກັນຂ້າມ. ເອົານີ້ ເອົານີ້ ອັນນີ້ຫໍພັກລູກຊາຍ. ແຕ່ລະມື້ມີເດອອກມາແລ້ວ ອອກມານັ່ງຢູ່ໃສ? ນັ່ງ ອອກມານັ່ງ ນັ່ງນີ້ນະ ມາດາດຟ້າຕອນກັບ. ໂອ້ ມານັ່ງລົມແມ່ແຕ່ລະເທື່ອຢູ່ນີ້ເນາະ. ອໍ ຢູ່ໃນ ກັບຢູ່ໃນ ຈະມີລັອບບີ້ ຫຼືຢາກອອກມານອກນີ້ ຄັນອາກາດບໍ່ໜາວກໍມານັ່ງຢູ່ນອກນີ້ກໍໄດ້. ນີ້ນະ ນີ້ເອົາບັນຍາກາດ. ໂອ້ຍ ດຽວມັນລົມລະ ລົດອີນາຍນີ້ ເຂົາໄດ້ໄປສຸກຂອງລາວລົມ. ໂອ້ ເພແລ້ວໂຕນີ້. ໂອ້ ເສຍດາຍຍົກໄປຢູ່ບ້ານເນາະ ແປງເອົາທີ່ນີ້ເພລະ ເພລະຖິ້ມໄປເລີຍ. ໂຕນີ້ອາຄານຫຍັງມີເດ? ອັນນີ້ຫ້ອງເກົາຫຼີ ຫ້ອງອາຫານ ຫ້ອງອາຫານເກົາຫຼີ. ໂຮງອາຫານເກົາຫຼີ. ອັນນີ້ເປັນຫໍໜຶ່ງ ອັນນັ້ນ ຫໍສອງ ຫໍໜຶ່ງ ດົງເຟິງ ບິວດິງໜຶ່ງ ດົງເຟິງ ດົງເຟິງ ໂອ້ ຈີນອັນດົງເຟິງນະ. ນີ້ຫ້ອງອາຫານເກົາຫຼີ ນີ້ກະເປັນອັນນ່າ ບ່ອນຈອດລົດ ລົດຖີບ. ຄັນໃຊ້ບໍ່ໄດ້ເຂົາກໍຖິ້ມໄວ້ນີ້ແມ່ນບໍ່? ໂສ້ກໍເຂົ້າຂີ້ໝ້ຽງ ເຂົາກໍບໍ່ແປງເລີຍມີເດຍ. ແລ້ວວ່າຖິ້ມອຸລຸເອລາຍສົມພໍ ຍັງຄ່ອຍວ່າໄປກອງຢູ່ບ້ານເຮົານະ. ລົດມືສອງຂອງຍີ່ປຸ່ນນີ້ກໍຊິແມ່ນຄ້າຍຄືກັບຈີນແບບນີ້ລະ ອີງກັນໄວ້ຢູ່ນີ້. ໂອ້ ຂອງເກົ່າຄັນນີ້. ອັນນີ້ເສື້ອກັນໜາວໂຕນີ້ ຊຸບມືໃສ່ແລ້ວບໍ່ມີຄຳວ່າໜາວ ບັງລົມເດ້. ກໍເຂົາເຈົ້າເຮັດມາສະເພາະ. ໂອ້ ນີ້ຈີນແທ້ໆ ນີ້ຈີນ 100%. ໂອ້ ຍັງກວ້າງຂວາງຢູ່. ນີ້ອາຄານຍັງໃຫຍ່ໄປໂຕນີ້. ອັນນີ້ໄປອີກຮ້ານຄ້າໜຶ່ງ. ບໍ່ ຫ້ອງອາຫານ ເອີ້ນວ່າຮ້ານຄ້າ ນີ້ມ່ອນຫ້ອງອາຫານແລ້ວ. ໂອ້ ຢາກກິນປັກກິ່ງນີ້ຢູ່ນີ້ນະ ເປັດປັກກິ່ງ. ໄປກິນ ໄປກິນຫຍັງກໍໄປຊີ້ເອົາເນາະ. ກິນກໍໄປຊີ້ເອົາ. ອັນນີ້ມີປະເພດໝີ່ ອັນນີ້ປະເພດໝີ່. ປະເພດເສັ້ນ. ກະຊິບໍ່ໃຫ້ເບິ່ງລະອຽດ. ເລືອກເອົາ. ອັນນີ້ປະເພດຫຍັງ? ອັນນີ້ໝາລ່າ ໝາລ່າ. ເລືອກມາໂລດ. ຢ່າສູ່ເອົາຫຼາຍ ໃຫ້ໄດ້ຊີມສອງສາມຢ່າງ. ເອົາແນວລະໜ້ອຍ ເອົາເລືອກເອົາ. ໝາລ່າ ໝາລ່າຫ້ອງອາຫານ ຢູ່ມະຫາໄລເຣນມິນ. ກະກິນແບບສະໄຕນັກສຶກສາ. ທ່ຽວແບບນັກສຶກສາ ແລະ ກິນແບບນັກສຶກສາ ເຂົ້າກັນເປະ. ນີ້ ອັນນີ້ຊູຊິເວີຍ ຊູຊິເວີຍ. ເອົາ ກໍໃຫ້ເຫັນບັນຍາກາດກັນເນາະ. ຫ້ອງອາຫານພາຍໃນ ກະລູກເຕົ້າຜູ້ໃດທີ່ໄດ້ເຂົ້າມາຮຽນຢູ່ມະຫາໄລເຣິນມິນ ກະຫາຍຫ່ວງເລື່ອງອາຫານການກິນ, ເລື່ອງຂອງເຂົ້າຂອງເຄື່ອງໃຊ້ ແລະກະທີ່ພັກເນາະ ແລ້ວກະຄວາມປອດໄພນະ ຖືວ່າໜ້າຈະສູງສຸດແລ້ວເນາະ. ເຮົາກໍເຂົ້າໃຈວ່າຜູ້ຄົນທີ່ເດີນທາງມາ ໂດຍສະເພາະແມ່ນມາຮອດປັກກິ່ງແລ້ວເນາະ ກໍມີໂອກາດໄດ້ເຂົ້າມາຢ້ຽມຊົມມະຫາໄລເຣິນມິນ ຈະໄດ້ເຫັນສະພາບບັນຍາກາດພາຍໃນຂອງຫ້ອງອາຫານ ຄືຢູ່ບັດນີ້ ທັງສອງພີ່ລູກກຳລັງເລືອກອາຫານທີ່ເປັນຂອງມັກວ່າຊັ້ນ ລູກຊາຍວ່າມັກ ແມ່ເພິ່ນກໍມັກໝາລ່າ. ແຕ່ຜັກ ແຕ່ຜັກບໍ່ຫຼາຍ. ອັນນີ້ເຂົາຂາຍແບບໃດ ມີເດຍ? ເຂົາຂາຍເປັນ ສັ່ງເອົາ ສັ່ງເອົາ ສັ່ງເປັນຂີດເປັນກິໂລເນາະ. ເອົາເນາະ ສັງເກດພື້ນໂຕະເນາະ ສະອາດສະອ້ານ ປອດໄພ ຫາຍຫ່ວງເດີ. ເອົາ ກະຢຸດໄວ້ກັບການຫາຍຫ່ວງຂອງພີ່ນ້ອງລາວມາຢູ່ທີ່ເຣິນມິນ. ຄວາມໜາວ ຄວາມໜາວເລີ່ມມາລະ ຄວາມໜາວເລີ່ມມາແລ້ວ ກໍໄປແລ້ວບາດນີ້. ອາກາດກັບຄືນມາ 2 ອົງສາ ລະຫວ່າງ 1 ຫາ 2 ອົງສານະ ຄວາມໜາວ ກໍບໍ່ເຖິງຂັ້ນວ່າໜາວປານໃດ ແຕ່ວ່າກໍເຕັມທີ່ກັບລົມ ມັນລົມ. ນີ້ເຮົາກໍຍ່າງມາຮອດບໍລິເວນສະເຕດຽມ ສະເຕດຽມ ໄດ້ຍິນສຽງໜ້ອຍໜຶ່ງເນາະ. ດຽວຊິເຂົ້າໄປເບິ່ງສະເຕດຽມ. ນີ້ຍັງແມ່ນຢູ່ບໍລິເວນຂອງເດີ່ນກິລາຮົ່ມ swimming building. ເບື້ອງນີ້ກໍຈະເປັນເດີ່ນກິລາ. ດຽວເບິ່ງວ່າມີຫຍັງແດ່ ເບິ່ງແຜນທີ່ນີ້ກ່ອນ. ແລ້ວຄ່ອຍໄປໄລ່ເອົາ ໄປຈຶ່ງເບິ່ງເອົາເນາະ. Century Hall, RUC Hospital, Pingyuan Building, Swimming Pool, Physical Education Office, School of Environment and Natural Resources, Museum, Student Activity Center, Logistic Group. ໂອ້ ສຳນຽງປານຕົ້ນສະບັບ ສຳນຽງສິງກະໂປ ຄົນຈີນ. ນີ້ກໍຄືເຂດພັກຜ່ອນ ເຂດອອກກຳລັງກາຍຂອງນັກສຶກສາ ແລ້ວກໍຄູອາຈານເນາະ. ຂະໜາດໃດ ສ່ຳໃດ ນຸ່ງເຄື່ອງນີ້ ລຸຍໆຢູ່. ໂອ້ ໄດ້ມາແລ່ນຢູ່ໃນເດີ່ນກິລານີ້ຄັກເນາະ ສຸດຍອດເລີຍນີ້. ເຫັນບໍ່ ເຂົາເຈົ້າກໍຍັງອອກກຳລັງກາຍ ເຮັດໃຫ້ການຮຽນເນາະ ຫຼືວ່າການຄົ້ນຄວ້າຂອງນັກສຶກສານີ້ດີຂຶ້ນເນາະ. ຈາກທີ່ເຮົາມີສິ່ງອຳນວຍຄວາມສະດວກຫຼາກຫຼາຍຢູ່ໃນມະຫາໄລ ຈາກທີ່ໄດ້ຍ່າງເລາະເບິ່ງມື້ນີ້ເນາະ ຕັ້ງແຕ່ຊ່ວງກ່ອນທ່ຽງ ຈົນຮອດ 4-5 ໂມງເຂົ້າມາ ຕາເວັນໃກ້ຈະດັບລະ. ຖືວ່າເຫັນໄດ້ເຖິງຄວາມເໝາະສົມ ສົມວ່າເປັນມະຫາໄລທີ່ຕິດອັນດັບຢູ່ເກືອບຕົ້ນໆພຸ້ນນະ ເກືອບແປະໆຕົ້ນໆ ເບີໜຶ່ງນະ. ເຣິນມິນກະໜ້າຈະຢູ່ໃນລະຫວ່າງທັອບ 10 ເນາະ. ນີ້ກໍມີເດີ່ນກິລາ ໃນຮົ່ມທາງດ້ານໃນ ຊິບໍ່ເຫັນເນາະ ແລ້ວກໍເດີ່ນເທນນິສ ສອງຊອດບໍ່ນີ້ ຊອດປຸດນະ ກຳລັງເດີ່ນເຕະບານ ເດີ່ນແລ່ນເນາະ ເດີ່ນເຄິ່ງກາງຫັ້ນແມ່ນເຂົາເຈົ້າຈະເອົາປູຜ້າຢາງບໍ່ ກັນບໍ່ໃຫ້ຫິມະຕົກລົງໃສ່ບໍ່ ຄືຈະແມ່ນປົກປ້ອງຫຍ້າເນາະ ເພາະຫຍ້ານີ້ຕ້ອງປູກເດ້. ໂອ້ ເດີ່ນເທນນິສ ໜຶ່ງ ສອງ ສາມ ສີ່ ສີ່ເດີ່ນລະ ທັງເດີ່ນຫຼັງອີກ ບາສເກັດບອລ ສົງໄສທາງນັ້ນ ເດີ່ນແມ່ນເດີ່ນຫຍັງ ຊັອກເກີບໍ່ ມີດອກໄຟບໍ່ສູງ. ເອົາແລ້ວ ສຸດຍອດແລ້ວນີ້ເນາະ ກະຝາກເຖິງພໍ່ແມ່ພີ່ນ້ອງບ້ານເຮົາ ເມືອງລາວເຮົາເນາະ ເປັນບົດຮຽນ ເປັນຕົວຢ່າງໜຶ່ງໃນການທີ່ຈະສ້າງສາພັດທະນາບ້ານເມືອງເຮົາ. ອັນນັ້ນກໍຍັງແມ່ນຢູ່ນີ້ ໂອ້ ບາສເກັດບອລ ຕົວນີ້ເປັນຊັອກເກີນີ້. ເຮັດຈັ່ງໃດພັດທະນາບ້ານເມືອງເຮົາ ແລ້ວກໍພັດທະນາລູກຫຼານເຮົາໃຫ້ຈະເລີນກ້າວໜ້າ ຕັ້ງອົກຕັ້ງໃຈສ້າງສາພັດທະນາຕົວເອງ ເພື່ອນຳໄປພັດທະນາປະເທດຊາດບ້ານເມືອງ ໂດຍສະເພາະພັດທະນາຄອບຄົວເຮົານີ້ແຫຼະ. ຖືວ່າເຫັນໄດ້ເຖິງຄວາມພ້ອມເນາະຂອງເຂົາ ແລ້ວກະກັບໄປເບິ່ງບ້ານເຮົາ ອັນໃດທີ່ເຮົາເຮັດໄດ້ນີ້ ແລ້ວກະລູກຫຼານເຮົາທີ່ເດີນທາງມາຮ່ຳມາຮຽນຕ່າງປະເທດ ກະນຳກັບເອົາສິ່ງທີ່ເຮົາໄດ້ຮຽນຮູ້ ສິ່ງທີ່ເຮົາໄດ້ເຫັນຈາກບ້ານເພິ່ນນະ ຢ່າງໜ້ອຍກໍກັອບປີ້ເນາະ ກັອບປີ້ໜຶ່ງຕໍ່ໜຶ່ງເນາະ ກັອບປີ້ໜຶ່ງຕໍ່ສອງນີ້ຄືຊິຍາກຢູ່ນະ ແຕ່ວ່າບໍ່ຢາກໃຫ້ກັອບປີ້ 1 ຕໍ່ 0.5 ເຮັດໄດ້ເຄິ່ງໜຶ່ງກໍອາດຈະດີບໍ່ ຫຼືວ່າເນາະ ກໍຝາກໄວ້. ອັນນີ້ກໍຄືຢູ່ທີ່ Renmin University. ຫຼັງຈາກທີ່ເບິ່ງຕຶກເບິ່ງອາຄານເນາະ ມາສັງເກດເບິ່ງປີກຊ້າຍ ແລະ ປີກຂວາ ປາດໂທ້ ອັນນີ້ຄືລົດຖີບຂອງບັນດານັກສຶກສາທີ່ຊື້ມາແລ້ວກໍມາຈອດໄວ້ຢູ່ໃນນີ້ ໃຊ້ໄດ້ແດ່ ໃຊ້ບໍ່ໄດ້ແດ່ ບໍ່ມີບ່ອນຖິ້ມ ກໍມາກອງກັນຢູ່ນີ້ລະ. ເບິ່ງດູ ແຕ່ຜູ້ໃຊ້ຢູ່ກໍຊິມີເນາະ ຜູ້ບໍ່ໃຊ້ນີ້ເບິ່ງສັງເກດເຫັນຖິ້ມໄວ້ນີ້ ຈັກດີບໍ່ຈັກຄັກ ຍັງບໍ່ຮູ້ເລີຍ ຫຼາຍອີ່ຫຼີເນາະ ກອງກັນເນາະ ກອງກັນອີ່ ເອົາ ຍາວອາລາດ ປະມານ 150 ແມັດ. ຄົນອະນາໄມນີ້ ມື້ນີ້ວັນອາທິດເນາະ ເຂົາເຈົ້າກໍຍັງເກັບອະນາໄມຢູ່. ເຫັນບໍ່ຄືນ ເຫັນຢູ່ຕະຫຼອດ. ກົວບ້ານເມືອງເຂົາເຈົ້າຊິມີການພັດທະນາຊິນີ້ນະ ກໍເຮັດໄປຕາມໜ້າທີ່. ເຮົາສັງເກດເຫັນຢູ່ຫ້ອງອາຫານເມື່ອກີ້ນີ້ ກໍພວກຮັບຜິດຊອບກ່ຽວກັບເລື່ອງອະນາໄມກໍເຮັດຂະໝັກຂະເໝັ້ນ ຖືວ່າເປັນໜ້າທີ່ ບໍ່ແມ່ນວ່າອັນອື່ນໃຫ້ເຂົາເຈົ້າ. ແລ້ວກະຢູ່ຕາມຖະໜົນບໍລິເວນຂອງຕຶກອາຄານ ຖະໜົນຫົນທາງນີ້ກະມີຜູ້ມ້ຽນອະນາໄມຂີ້ຫຍອກຂີ້ເຫຍື້ອ ເກັບມ້ຽນຢູ່ຕະຫຼອດ. ເຖິງວ່າອາກາດ ນີ້ກະເຮົາຢູ່ບໍລິເວນດ້ານເທິງ ສ່ອງລົງໄປທາງດ້ານລຸ່ມ ເດີ່ນກິລາທີ່ເປັນ ບໍ່ວ່າຈະເປັນບານບ້ວງ ບານສົ່ງ ບານໃດເນາະ ແຍກກັນຢູ່ເນາະ ຜູ້ໃດມັກຕົວໃດກໍມາຫຼິ້ນຕົວນັ້ນ. ໂອ້ ສອນບ້ານເພິ່ນ ຖືວ່າຫາຍຫ່ວງເລີຍ ລູກເຕົ້າຜູ້ໃດທີ່ຖືກ ໄດ້ມາຮຽນຢູ່ມະຫາໄລແຫ່ງນີ້ເນາະ. RUC Renmin University of China 85 1937 ບໍ່ ສ້າງຕັ້ງນີ້ ຈື່ຢູ່ ເວົ້າໄປຫຼາຍແລ້ວກໍລືມ ຫຼົງໜ້າຫຼົງຫຼັງ. ເຊົ້ານີ້ລົງໄປວ່າ 1800 ພຸ້ນນະ 1900 930 ບາດ. ນີ້ ພວກມັກຕີເທນນິສກໍຕີ ຫຼິ້ນອີ່ຫຍັງ ຕຶກຄອນ ອັນນັ້ນບ້ານມ່ວງ. ເຮົາຍ່າງມາເມື່ອກີ້ເນາະ ຕຶກສີແດງນັ້ນ ສັນຍະລັກ ຈື່ດີຈື່ງ່າຍ. ອັນນີ້ເຈົ້າມາຢູ່ຍ່ານກາງຂອງມະຫາໄລ ຖືວ່າຍ່າງໄປເລື້ອຍໆ ຍ່າງຈົນເມື່ອຍ. ອາຄານນີ້ ຫວ່າງກີ້ທີ່ອະທິບາຍກໍຄືວ່າເປັນສູນກິລາເນາະ ນີ້ ເຊິ່ງຊື່ວ່າເຣິນມິນ ຫຍັງນີ້ ຈໍບັກໃຫຍ່. ແລ້ວກໍອັນຕົວນີ້ເປັນຫໍນະ ຕົວນີ້ເນາະ ແມ່ນບໍ່? ຫໍເວລາມີສະແດງຕ່າງໆເນາະ ຄອນເສີດຄອນຫຍັງກໍຖືວ່າຢູ່ໃນນີ້ລະ. ປາຕິໂທ ປາຕິໂທ ປາຕິທັງ. ນີ້ກໍເປັນໜອງນ້ຳແຫ້ງ ເຮົາກໍເລາະໄປເກືອບໝົດເດ້ນີ້ ຍັງເຫຼືອແຕ່ສ່ວນໜຶ່ງເຮົາຊິບໍ່ໄດ້ເຫັນທາງດ້ານໃຕ້ ເພາະເຮົາໄປບໍ່ຮອດລະ ເມື່ອຍກ່ອນ. ອັນນີ້ເດີ່ນກິລາ ຮະ? ອັນນີ້ມັນຕ້ອງເປັນນ້ຳມັນ ເຂົາເຈົ້າຊິແມ່ນຊ່ວງມັນຍາມໜາວແລ້ວ ເຂົາເຈົ້າອັນນັ້ນເນາະ ຈະບໍ່ເປີດເນາະ ບໍ່ໃຊ້. ໄປ ຍ່າງໄປເລື້ອຍໆ. ສາລາ ອັນນີ້ຈະເປັນສາລານັ່ງຫຼິ້ນ ສາລາຈີນເນາະ ເປັນເອກະລັກເນາະ. ນີ້ບ້ານເຮົາກໍເຮັດໄດ້ສາລານີ້ ສາລານັ່ງຫຼິ້ນເນາະ ທີ່ເປັນສັນຍະລັກ ບໍ່ວ່າແຕ່ຢູ່ມະຫາໄລດອກ ຢູ່ບັນດາມຸມເມືອງ ໝູ່ບ້ານ ໝູ່ບ້ານໃດທີ່ມີທີ່ ຫຼືວ່າສະຖານທີ່ໃດຢູ່ແຕ່ລະເມືອງ ກໍເຮັດເປັນສາລາພັກຜ່ອນໄວ້. ອັນນີ້ສຳຄັນຫຼາຍເນາະ ເຮົາໄປຫຼາຍໆຈຸດ ຫຼາຍບ່ອນ ຫຼາຍປະເທດ ຜ່ານມາກະຈະເຫັນລັກສະນະແບບນີ້ເນາະ ເປັນການພັກຜ່ອນ ເບົາສະໝອງ ໄດ້ສຸຂະພາບ. ແຕ່ວ່າຮອດຍາມນັ້ນມານີ້ ຍາມແລ້ງມານີ້ ບໍ່ແມ່ນໜ້າໜາວເນາະ ຄືຊິໜ້າຊົມ ຄືຊິຂຽວກະຈີໄປເທົ່ານີ້. ຕົ້ນໄມ້ຮອດຍາມນັ້ນມານີ້ຂຽວບໍ່ເນາະ ມີເດຍ ໃບເບີຍນີ້ ບັກງາມເນາະ ຫຍ້າກະຂຽວບໍ່ເນາະ. ແລະອັນພື້ນນີ້ເຂົາເຈົ້າຈະຕັດຫຍ້າແລ້ວຈະງາມເນາະ ແມ່ນບໍ່? ປານເດີ່ນຕີກອບພຸ້ນເນາະ. ປ້າ ອັນນີ້ຄືສາລາ. ນີ້ກະສາລາເປັນສັນຍະລັກຂອງ ວ່າຈັ່ງໃດ ສັນຍະລັກໃຫ້ລູກຫຼານເຮົາ ຄົນລຸ້ນໃໝ່ໄດ້ຮູ້ວ່າສິ່ງຂອງທີ່ບັນພະບຸລຸດໄດ້ເຮັດໄວ້ໃຫ້ ໄດ້ສ້າງໄວ້ໃຫ້ເຮົາເບິ່ງ ແລະ ໄດ້ສົ່ງສືບທອດ. ເດ້ ກໍຍັງພໍໄດ້ຂີ່ຢູ່ບັກນ້ອຍໆນີ້ ມັນຍັງໄດ້ຂີ່ສະໄລຢູ່ເດ້ນີ້ ຕະເລີດນີ້ນະ ເດ້ ຍັງພໍໃຫ້ໄດ້ຂີ່ຢູ່. ເອົາ one two three go. ໂອ້ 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 ຍັງພໍມີນ້ຳກ້ອນ ນ້ຳກ້ອນຢົດສຸດທ້າຍ ເຂົາເອີ້ນວ່າ ເປັນແຜ່ນສຸດທ້າຍໃຫ້ໄດ້ຫຼິ້ນຢູ່ ໃຫ້ລູກຫຼານຂອງ ໜ້າຈະເປັນລູກຫຼານຂອງຄູອາຈານ. ສາລານີ້ເປັນສາລາ ອາດຈະເປັນສາລາຮັກກໍໄດ້ເດ້ນີ້. ບ່າວສາວນັກສຶກສານີ້ມານັ່ງນັດພົບປະກັນຢູ່ແຖວນີ້ ໝູ່ຄູ່ນີ້ ຍ່າງບໍ່ດີນີ້ກໍມີໂອກາດທີ່ຈະລົ້ມໄດ້ນີ້. ຍັງພໍໄດ້ສຳຜັດຢູ່ຫິມະ. ເອົາ ກັບຄືນໄປໃຫ້ໄດ້ເຫັນບາງຈຸດບາງບ່ອນທີ່ຍັງຄ້າງ. ຫາມາສ່ອງເບິ່ງ ອັນນີ້ເປັນຮ້ານອາຫານເນາະ ມີເດຍ ພັກເນາະ ຊ່ວງນີ້ເນາະ. ອາຄານນີ້ຄືອາຄານຂອງທີ່ພັກຂອງລູກຊາຍເມື່ອກີ້ນີ້ ຄ້າຍຄືກັນ. ນີ້ ທັງຄູອາຈານ ທັງນັກສຶກສາ ແລ້ວກໍລູກເຕົ້າເຂົາເຈົ້າເນາະ. ນີ້ເຫັນບໍ່ ໄດ້ມາອອກກຳລັງກາຍຍ່າງຫຼິ້ນ ມີບ່ອນພັກບ່ອນເຊົາ. ມັນສ່ຳເມືອງໜຶ່ງໃນມະຫາໄລນີ້ ສ່ຳໜຶ່ງເມືອງເລີຍເນາະ. ນີ້ ຖ່າຍຮູບໃຫ້ແມ່ຕູ້ນີ້ ຕູ້ນີ້ໄດ້ຖ່າຍຮູບໜ້ອຍນະມື້ນີ້ນະ. Are you seen? ເຫັນບໍ່ ຄັ້ງໜຶ່ງໄດ້ມາຢືນໂທລະສັບຢູ່ທີ່ RUC ບໍ່ແມ່ນອັນນະ ພາສາອັງກິດເດ້ນີ້ນະ Are you using ໂອ້ ກຳລັງຮຽນຮ້ອງເພງ musical ສົງໄສ ນີ້ກຳລັງຮຽນປຽນໂນຢູ່ ຮ້ອງເພງເດ້ ຄໍຣັສ ນີ້ເປັນສັນຍະລັກ ເອົາ ເປັນບ່ອນຖ່າຍຮູບຂອງມະຫາໄລ. ນີ້ກໍແຕ່ລະອາຄານ ກໍຈະເປັນບ່ອນຮ່ຳບ່ອນຮຽນ. ອາທິດກໍບໍ່ໄດ້ພັກນະ ອາຄານຫຍັງນີ້ ພວກກ່ຽວກັບສິລະປະ. ບໍ່ຮູ້ແມ່ນຫຍັງ ເຂົາຕ້ອງບໍ່ຕັດໜ້ອຍເນາະ ຈົກໃຫ້ມັນເດ້ມາຊີ້ເນາະ. ເດ້ເນາະ ຈະແມ່ນວ່າມັກ ຈະແມ່ນວ່າຮັກແທ້ໆເນາະ. ຕົ້ນນີ້ ງ່າທີ່ລາກດິນກໍຍັງຄ້ຳໄວ້ນະເວີຍ. ໂອ້ ໜ້າຈະຫຼາຍ 50-60 ປີບໍ່ຫຼຸດແລ້ວນີ້ ຕົ້ນນີ້ ໃຫຍ່ຂະໜາດນີ້ ຕົ້ນແປກ. ເບື້ອງນີ້ກະມີຫຍັງນີ້ ມີສັນຍະລັກຮູບປັ້ນເນາະ ຂອງອາຈານບໍ່ນີ້. ມາຮອດຈຸດສະແດງຫຍັງນີ້ ບໍ່ແນ່ໃຈ. ເອົ້າ ອ່ານພາສາຈີນ ມືດຕຶບ. ໂອ້ ນົກ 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 ໝູ່ເຫັນບໍ່? ມາເປັນໝູ່ເລີຍ 10 ປາຍໂຕ. ນີ້ເປັນອີກອາຄານທີ່ເຮົາກາຍມາເມື່ອກີ້ນີ້. ເດ້ ໄຟ ເອົາຂີ້ເຫຍື້ອໄປຖິ້ມກະໄປຢູ່ບໍ່ຢຸດ. School of Arts ໂອ້ ພວກສິລະປະ. ອັນນີ້ເປັນຫຍັງ? ມີເດຍເປັນຫຍັງ? ມີເດຍນີ້ ມັນເຂົ້າເບິ່ງກະໄດ້ຫວາ? ໄປສ່ອງອັນໜຶ່ງ. ໂອ້ ບ່ອນຮັບຈັດງານ ຈັດງານຂອງມະຫາໄລເນາະ. ສ່ອງ ເອົາ ສ່ອງມັນໄກໆກະໄດ້ນະ. ມີບ່ອນຫຼິ້ນກິລາ ມີສິລະປະ ມີວິທະຍາສາດ ມີສວນໄມ້ ສວນເບ້ຍໄມ້ ມີບ່ອນຈັດງານ ມີບ່ອນວາງສະແດງ. ໂອ້ຍ ວ່າມີຄົບໝົດ ມີບ່ອນຖີບລົດ ຖີບລົດຢູ່ໃນໂຮງຮຽນນີ້ ໃນມະຫາໄລນີ້ ຍັງພໍແຮງລະ ມີເວລາໄດ້ຖີບລົດນີ້. ຄົນໃດມັກຖີບລົດນີ້ ຖືວ່າມາຢູ່ມະຫາໄລນີ້ ໂອ້ ສຸດຍອດເລີຍ ໄດ້ຊ້ອມ ບໍ່ຕ້ອງໄປໃສ ອອກກຳລັງກາຍຢູ່ນີ້ຄົບກິລາ. ອັນນີ້ຕົ້ນໄມ້ໃບຫຼົ່ນມັນກໍຍັງເຫຼືອແຕ່ກ້າງເນາະ ກໍຍັງເຫັນແຕ່ກ້າງ. ຮອດຍາມນັ້ນມານີ້ຄົງຈະຂຽວເຫຍົາໆ. ວ່າ ລົດຖີບນີ້ຖືວ່າເປັນພາຫະນະໃນການເຄື່ອນຍ້າຍຄົນໄປແຕ່ລະຈຸດ. ມີຫຼາກຫຼາຍ ຈັກຍີ່ຫໍ້ໃດ ຕົວຍີ່ຫໍ້ໃດ ໂຟນິກ. ໂອ້ ເຮົາໄກມາເມື່ອກີ້ເນາະ ບ່ອນທີ່ວ່າມີສັນຍະລັກຫີນ. ໂອ້ ຍັງເປີດແອອຸ່ນຢູ່. You'll see the light, see the light. You're not alone, so keep fighting the good fight. See the